ສະບາຍດີ ສະບາຍດີທ່ານຜູ້ຊົມ. ປາດ ພີ່ນ້ອງ ມາເຈີອ້າຍຄູນ ພີ່ນ້ອງເອີຍ. ປາດໂທ້ ຜົມຍັງຍາວກະເຕາະ. ວ່າຊະໄດ ບໍ່ເຫັນເຈົ້າເດັກນ້ອຍເດ້. ບໍ່ເຫັນ ບໍ່ເຫັນ. ແລ້ວເຫັນອີມຸກກັບບັກນູນບໍ່? ບໍ່ເຫັນນະ. ເຫັນແຕ່ວ່າເດັກນ້ອຍບໍ່ເຫັນ. ບໍ່ເຫັນ. ແລ້ວບັກເອກເດ້? ບັກເອກກໍບໍ່ເຫັນ. ບັກວາດເດ້? ບັກວາດຢູ່ເທິງເນາະ. ຢູ່ເທິງ. ຄຳນ້ອຍກໍບໍ່ເຫັນ. ຄຳນ້ອຍກໍບໍ່ເຫັນນະ. ເປັນຈັ່ງໃດ ມາເບິ່ງເຮືອນນີ້ງາມ ມັກບໍ່? ບໍ່ມັກ. ບໍ່ມັກແຫຼະອ້າຍ. ບໍ່ມັກ. ປະຕິເສດເລີຍພີ່ນ້ອງ. ປາ ປະຕິເສດເສີຍ. ໂອ້ ບໍ່ມັກເລີຍ. ແມ່ນຫຍັງກໍໄດ້ຍິນວ່ານຳອັນເອື້ອຍນົກວ່າຊິເອົາຜ້າຫົ່ມແລ້ວໄປນອນຢູ່ປ່າ. ໄປນອນຢູ່ປ່າແຫຼະ. ຢູ່ນີ້ລະມັນເປັນຈັ່ງໃດ ເຮືອນບໍ່ມັກ. ແມ່ນ ມັນນັ້ນແຫຼະ. ເປັນແນວໃດ? ມັນຄືນ້ອງຊິງເບິ່ງກໍບໍ່ງາມ. ບໍ່ງາມ ບໍ່ມັກເລີຍ. ງາມທີ່ພຸ້ນນີ້ງາມ. ອ້າວ ແລ້ວກໍຄືກັນ ຕັ້ງໝົດດຽວກັນ. ເຂົາຊິເຮັດແບບດຽວກັນ ແຕ່ວ່າເຂົາເຮັດບໍ່ທັນແລ້ວ. ເຂົາເຮັດບໍ່ທັນແລ້ວເທື່ອ. ຢ່າຟ້າວໄປ ມັນແລ້ວກ່ອນ. ເຂົາບໍ່ທັນມຸງເດ້. ແລ້ວໂຕນັ້ນຫັ້ນງາມ. ອັນນັ້ນນີ້ງາມ ເຮົາຊິງເບິ່ງຫັ້ນງາມ. ແລ້ວໂຕນີ້ບໍ່ງາມ. ອັນນີ້ກໍບໍ່ງາມປານໃດ. ເອົ້າ ນັ້ນມັນບໍ່ທັນແລ້ວເທື່ອ. ອັນນັ້ນເດ້ກໍຄື. ອັນນີ້ແຮກໍບໍ່ຄືປານໃດ. ບໍ່ຄື. ເອົ້າ ນີ້ເຂົາບໍ່ທັນແລ້ວເທື່ອນ້ອງ ແລ້ວກໍງາມ. ດຽວເບິ່ງກ່ອນເນາະ. ເບິ່ງກ່ອນ. ໂທ້ ເຈົ້ານາຍເນາະ ຈົນໄດ້ໃຫ້ເລືອກໃຫ້ອັນນັ້ນເອົາແທ້ວ່າ. ແລ້ວອັນເດັກນ້ອຍ ນ້ອງມາທາງໃດ? ນ້ອງມາທີ່ອັນ ແຕ່ອັນແມ່ພະວານ. ນ້ອງຂ້າມມາທາງຫ້ວຍໝ້ຽງ ຫຼືທາງຫ້ວຍແລ້ງ? ມາຫ້ວຍໝ້ຽງ. ແລ້ວບໍ່ເຫັນພາຍຸເນາະ. ບໍ່ເຫັນອັນເຈົ້າເດັກນ້ອຍ ບໍ່ເຫັນເຂົາຮ້ອງຫຍັງ. ບໍ່ໄດ້ຮ້ອງ. ນ້ອງອອກມາທາງອັນກົກໄຮພຸ້ນ. ນ້ອງກໍອອກມາແຕ່ກົກໄຮ ແລ້ວກໍອອກມາແຕ່ພຸ້ນມາ. ມັນລົງຫັ້ນຕົກອັນຫ້ວຍຫ້າງ. ຕົກຫ້ວຍຫ້າງ. ຫ້ວຍຫ້າງແລ້ວອອກມາຕົກຫ້ວຍໝ້ຽງ. ຫ້ວຍໝ້ຽງແລ້ວກໍນ້ອງກໍເລາະມາບໍ່ເຫັນ. ບໍ່ເຫັນ. ອັນເຫັນແລ້ວນ້ອງກໍຊິເອົາມານີ້ບໍ່. ລູກຕົ້ນເຂົາຕົວນີ້ ເຂົາໄປສາມຄົນ ເຂົາໄປຊ້ອນແລ້ວບໍ່ມາເລີຍດຽວນີ້ນະ ຈັກເຂົາໄປໃສ. ໄຟໄໝ້ບໍ່ໄປທາງຫ້ວຍໝ້ຽງນະ? ອໍ ໂທ້ອ້າຍ ໄໝ້ໝົດເລີຍ. ໄໝ້ໄປພຸ້ນ ຫ້ວຍຫ້າງ ຫ້ວຍຊະນາ ຫ້ວຍຊົງ ຫ້ວຍດຳພື້ນເດ້. ໄໝ້ໝົດເລີຍ. ໄໝ້ໝົດແຫຼະ. ດຽວນີ້ອັນຢູ່ຫ້ວຍຊະນາມີແຕ່ບັກນູນກັບອັນອີມຸກກໍຢູ່ນຳກັນ. ແລ້ວກໍອີມຸກ ອີນູນ ສອງຄົນ. ເຂົາປຸກເຮືອນນະ. ບໍ່ໄດ້ປຸກນະ ເຂົາໄປຫາປາ. ຫາປາ. ແລ້ວເຂົາປຸກເຮືອນຢູ່ບ່ອນໃດ? ປາປູຊິ. ໂອ້ຍ ອັນເຂົາປຸກເຮືອນນີ້ຢູ່ອັນທີ່ຫ້ວຍດຳຊົງ. ວ່າຢູ່ວ່າເຝົ້າເບິ່ງສາຍແຫ້ວ ສາຍແຫ້ວກໍໄໝ້ປ່າເບິດ. ໄຟໄໝ້ປ່າໝົດ. ໄຟລາມໝົດເດ້ ເຮັດຈັ່ງໃດ. ໂອ້ ພີ່ນ້ອງເອີຍ ບໍ່ເຫັນເດັກນ້ອຍເນາະ ເຮັດຈັ່ງໃດເນາະ ພີ່ນ້ອງເອີຍ. ໄປກໍບໍ່ບອກນ້ອງ ລັກໄປຜູ້ດຽວ. ບໍ່ບອກອ້າຍ ບໍ່ບອກອັນແມ່ ບໍ່ບອກໃຜນະ ພາກັນລັກໄປ. ຂີ້ດື້ຈຸນີ້ນະ. ໂອ້ ນັ້ນແຫຼະ ໄປເຂົ້າໂຮງຮຽນກໍໄປລັກໄປທ່ຽວນັ້ນແຫຼະ. ໄປລັກໄປທ່ຽວໄປຫຼິ້ນແດ່. ປ້າ ບໍ່ໄກຫຼາຍມື້ແລ້ວພີ່ນ້ອງເອີຍ ຫຼາຍມື້ແລ້ວເດ້. ປະມານໝ່ອງຈັກມື້ລະເບິ່ງ ໜຶ່ງຄືນ ສອງຄືນ ສາມຄືນ ສາມຄືນ ສີ່ມື້ມື້ນີ້ລະພີ່ນ້ອງ. ທີ່ເຮົານີ້ ອ້າຍກໍເຫັນເຮົາໄປ ໄປອັນດຽວ. ແລ້ວກໍຖືວ່າບ່າວບຸນນຳກໍໄດ້ລາຍງານທາງຂັ້ນເທິງລະພີ່ນ້ອງເອີຍເນາະ. ມື້ອື່ນອ້າຍໄປນຳກ່ອນ ອ້າຍໄປຊອກຕື່ມ. ໂທລະສັບບໍ່ໄດ້ນີ້. ໂອ້ ມື້ໃດໄປຊອກແລ້ວ ມື້ໃດນ້ອງກັບໄປ? ມື້ອື່ນນີ້. ມື້ອື່ນ. ພໍດີ ຄັນອ້າຍເອົາລົດຈັກໄປເນາະ. ໄປນຳກັນ. ມື້ອື່ນແລ້ວນ້ອງກໍຊິໄປຊອກ ໄປຊອກນຳກັນເດີ. ໄປຊອກແລ້ວ ຊອກທີ່ບ້ານເຕີ ແຕ່ຫ້ວຍໝ້ຽງຫັ້ນ ທີ່ບ້ານເໜືອແລ້ວ ເຮົາຊອກໝົດແລ້ວ. ແລ້ວທີ່ບ້ານເຕີແຮບໍ່ໄດ້ໄປເທື່ອ. ເຮົາໄປແນວນີ້ ໄປນີ້ອາດຊິຊອກຢູ່ຮ່ອງນີ້ ແລ້ວນ້ອງຂຶ້ນໄປຫ້ວຍໝ້ຽງ ແລ້ວນ້ອງໄປຊອກບ້ານເຕີ. ແລ້ວຄັນມີຫຼືບໍ່ມີ ນ້ອງກັບຄືນມາ ມາຄ້ຳ ເພາະວ່າພໍ່ບຸນໄທຢູ່ນີ້ເນາະ ກັບພໍ່ຄິງເນາະ. ແລ້ວນ້ອງກັບມາຫາອ້າຍຢູ່ຫັ້ນ ອ້າຍຊິຂຶ້ນໄປຫັ້ນ ແລ້ວອ້າຍຊິຖ້ານ້ອງຫັ້ນເດີ. ອ້າຍຖ້າຟັງວ່ານ້ອງວ່າ ອ້າຍມີຫຼືບໍ່ມີເດີ ຄັນມີກະ ຄັນມີແລ້ວມາຊວນ ບໍ່ຊວນເຂົາມາ ຄັນເຂົາບໍ່ມາແລ້ວກະຢ່າ ແລ້ວນ້ອງກໍມາບອກອ້າຍເດີ ອ້າຍໄປຊວນເຂົາເນາະ. ມື້ອື່ນໄປນຳກັນ ລະຂີ່ລົດຈັກນຳກັນເນາະ. ລົດຈັກໄປ. ເດີ ເອົາ ນັ້ນໆເດີ. ນ້ອງເອີຍ ໄປບອກສາວລີກ່ອນ ເພາະວ່າລາວເປັນຫ່ວງເນາະ. ເຮືອນເຮົາກະສ້າງ ໂອ້ ສາວລີ ສາວລີ ອັນມື້ອື່ນອ້າຍກັບອີຄູນຊິໄປຊອກລູກເດີ. ພວກນ້ອງຢູ່ເຮືອນຖ້າອ້າຍເດີ. ອ້າຍຊິຊອກ ຊິຢູ່ໃສ ຊິຊອກ ອັນທາງຫ້ວຍມຽງ ທາງບ້ານເຕີເດ້. ທາງບ້ານເຕີນ້ອງບໍ່ໄດ້ໄປຊອກເລີຍຕິ? ນ້ອງໄປຊອກແຕ່ບ້ານເໜືອ. ຢູ່ບ້ານເໜືອ ອັນໄປອັນປະຕັບແຫຼະ ນ້ອງໄປ. ນ້ອງມີແຕ່ໄປທາງເໜືອພຸ້ນ. ໄປທີ່ບ້ານເໜືອ. ບາງເທື່ອເຂົາໄປບ້ານທາງໃຕ້ເນາະ. ມື້ອື່ນອ້າຍໄປເດີ. ພີ່ນ້ອງ ຕ້ອງໄດ້ໄປຊອກຕື່ມກ່ອນ. ຢາກໄດ້ຖ່ານ ຢາກໄດ້ຫຍັງ ຢາກໄດ້ຫຍັງ? ມາ ມື້ນັ້ນລູກຊື້ໃຫ້ເດີ. ສະອາດພີ່ນ້ອງ ອາບນ້ຳທຸກມື້ເລີຍພີ່ນ້ອງເອີຍ. ຕັ້ງແຕ່ເພິ່ນໄດ້ເຄື່ອງປັ່ນໄຟມາໃໝ່ພີ່ນ້ອງເອີຍເນາະ. ນີ້ ເຄື່ອງປັ່ນໄຟໃໝ່ນີ້ເພິ່ນອາບທຸກມື້ເລີຍ. ສຸດຍອດເລີຍພີ່ນ້ອງເອີຍ. ບໍ່ເງາະວ່າເລື່ອງຟ້າແດດຝົນຕົກພີ່ນ້ອງເອີຍ. ໃສ່ນ້ຳມັນລິດໜຶ່ງກະກຸ້ມໄດ້ຢູ່ 3 ຊົ່ວໂມງພີ່ນ້ອງເອີຍເນາະ. ປະຢັດນ້ຳມັນ. ນີ້ຕອນນີ້ເຂົາເຈົ້າສຽບຂຶ້ນໄປ ໄປໃສ່ອັນເຮັດເຮືອນເນາະພີ່ນ້ອງເນາະ. ເປັນຮູບເປັນຮ່າງແລ້ວ. ໂອ້ ພີ່ນ້ອງ ບ່າວຄູນປະຕິເສດພີ່ນ້ອງ ບໍ່ມັກວ່າຊັ້ນ ບໍ່ເອົາວ່າຊັ້ນ. ໂອ້ ບໍ່ເອົາກໍບໍ່ຊ່າງຊິວ່າເລີຍເດ້. ໂອ້ ໄດ້ເລື່ອງພີ່ນ້ອງ ໄຟເຮົານະເນາະ. ແຮງດີຂະໜາດພີ່ນ້ອງເອີຍ. ທາງນີ້ ຖືວ່າບ່າວບຸນນຳກໍໄດ້ສົ່ງຂ່າວໃຫ້ທາງຂັ້ນເທິງເບິ່ງແລ້ວ ເລື່ອງລາຍການເຄື່ອນໄຫວອີ່ຫຍັງຕ່າງເນາະ. ເພາະວ່າ ໂອ້ ເຂົາເຈົ້າກໍເປັນຫ່ວງພີ່ນ້ອງເອີຍເນາະ ເພາະວ່າມັນຈະໝົດເຊັນສັນຍາມື້ອື່ນນີ້ ໂອ້ ພີ່ນ້ອງເນາະ. ວັນທີ 31 ເດີ. ພີ່ນ້ອງເອີຍ ອັນນີ້ເປັນເສ້ຍເນາະ ຂຶ້ນຈະສຸດຍອດພີ່ນ້ອງເນາະ. ຕໍ່ໄປກໍຈະໄດ້ເທພື້ນ ເອົາຜູ້ເຖົ້າຜູ້ແກ່ລະນັ່ງຫຼິ້ນຢູ່ພື້ນພີ່ນ້ອງເອີຍເນາະ. ໄມ້ກໍແມ່ນແຕ່ໄມ້ດີໆ ງາມໆ ພີ່ນ້ອງເອີຍ. ຄິດວ່າຊິບໍ່ມີໜ້າບ້ານ ມີເສີຍເນາະ ພໍດີເນາະ ໜ້າບ້ານເນາະ. ໜ້າບ້ານນີ້ພໍດີເດ້ ຈຳນວນຫ້າຫຼັງເນາະ. ຫຼັງທີຫ້າກໍໜ້າຈະຍົກພຸ້ນເນາະ. ກຳລັງຍົກເສົາພີ່ນ້ອງເອີຍ. ນີ້ ທາງນີ້ກໍຖືວ່າອອກເສ້ຍ ເອົາເສ້ຍອອກມາໝົດລະ. ກວ່າຊິມາຮອດຈຸດນີ້ພີ່ນ້ອງ ປານນັ້ນບ່າວຄູນປະຕິເສດອີກ. ປໍ ງາມບໍ່ງາມປະຕິເສດເສີຍ ວ່າບໍ່ງາມວ່າຊັ້ນ. ເພິ່ນວ່າຫຼັງນີ້ງາມແດ່ວ່າຊັ້ນ. ຫຼັງນີ້ງາມແດ່. ສາວລີກໍອະທິບາຍເດ້ວ່າມັນບໍ່ທັນແລ້ວ ຈະມັນງາມຊະໃດ ເພິ່ນວ່າເນາະ. ສາດວ່າມັນຄົນປ່າພີ່ນ້ອງເອີຍ. ສາດວ່າບໍ່ຮູ້ ບໍ່ອີ່ຫຍັງເລີຍ. ປະຕິເສດວ່າຕົວເອງບໍ່ມັກຊິຂົນເຄື່ອງໄປຢູ່ປູຢູ່ປ່າພຸ້ນນະ ວ່າຢູ່ນີ້ມັນອຶດມັນຢາກ ບໍ່ມີຂອງຢູ່ຂອງກິນວ່າຊັ້ນ. ວ່າກິນແຕ່ເຂົ້າ ບໍ່ມີຂອງກິນວ່າຊັ້ນ. ເອົ້າ ເຮັດແນວໃດເນາະ? ແນວຂອງກິນກໍຕົວເອງກໍຕ້ອງຊອກເອົາເນາະ. ອັນໃດກໍຊິເອົາແຕ່ໃຫ້ບ່າວບຸນນຳກໍບໍ່ໄຫວເດ້ພີ່ນ້ອງເອີຍເນາະ. ບໍ່ໃຫ້ຂາດເຂົ້າ ບໍ່ໃຫ້ຂາດນ້ຳ ແລ້ວກໍຖືວ່າດີແລ້ວ. ຊິນັ່ງກິນ ຍາມກິນຊິມີຊີ້ນທຸກພາທຸກຕອນ ໂດຍທີ່ຕົວເອງບໍ່ໄດ້ຫາມາ ມັນກໍ ໂອ້ ຄ່ອນຂ້າງຍາກແຫຼະ. ຂະໜາດບ່າວບຸນນຳກໍທັງຍາກແລ້ວ ຊິມາໃສ່ຕົວເອງເນາະ ຍອມເລີຍພີ່ນ້ອງເອີຍ. ອັນນີ້ກໍເລີ່ມ ສວຍງາມເນາະ. ພູມໃຈພີ່ນ້ອງເອີຍ ມາຮອດຈຸດນີ້ ແຕ່ວ່າຍັງຄາໃຈນຳເດັກນ້ອຍພີ່ນ້ອງເອີຍ. ໂອ້ ເຮັດແນວໃດຫັ້ນແຫຼະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຄລິບນີ້ກໍຈະອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.